ສະບາຍດີເດີ. ໂອ້ໂທ້ ໄປ ໃຫ້ແລ້ວລະ. ອຸ້ຍ ຕ້ອງແບບພາບສະໂລເລີຍຢູ່ນີ້. ເຊີນ ບໍ່ຕູນ ໄປ. ອ້າວ ບ່າວຝົນກະຖ້າລຸ້ນຢູ່ນີ້ ບໍ່ເຫັນນ້ອງອອກມາ. FC ກະຖ້າລຸ້ນແລ້ວນີ້. ບໍ່ຕູນນີ້ກະແຕ່ງໂຕແບບສະບາຍໆ ແມ່ນ ຮ້ອນເດ້ເມືອເຊເນາະ. ຮ້ອນ ຢູ່ເຊຮ້ອນ ແຕ່ງໂຕແບບນຸ່ງຊົງໃຫຍ່ ເສື້ອໃຫຍ່ ມັນຮ້ອນ. ຄືບ້ານອ້າຍຕຽງຫັ້ນແຫຼະ ຮ້ອນ. ແມ່ນ ປາກເຊອຸບົນນີ້ບໍ່ຕ່າງກັນແຫຼະ ປາກເຊກັບອຸບົນຝັ່ງໄທບໍ່ຕ່າງກັນ. ບໍ່ຕູນຄິດວ່າ ຈັ່ງວ່າແຫຼະ ບ່າວຝົນກໍບໍ່ເຄີຍໄປອຸບົນຈັກເທື່ອ. ຍັງບໍ່ມີໃຜເຄີຍໄປດອກ ທີມງານລາວໃຕ້ຍັງບໍ່ທັນມີໃຜເຄີຍໄປ ແຕ່ກໍ ປາໂທ້ ໂອ້ ຊຸດອັນນີ້ ຊຸດແບບເຫຼືອບໆແດ່. ສະບາຍດີເນາະ. ໂດຍ. ອ້າວ ສະບາຍ ເປັນລົບຢູ່. ສະບາຍດີເດີ. ໂດຍ. ຈະໄດ້ມື້ນີ້ຕື່ນເຕັ້ນຢູ່ບໍ່? ບໍ່ຕູນບອກຢູ່ບໍ່ວ່າຊິໄປໃສ? ມາຕັດພາບມາທີ່ບ່າວຝົນຄືເກົ່າຄືເດີມພີ່ນ້ອງ. ຕອນນີ້ບ່າວຝົນກໍໄດ້ເດີນທາງໄປຫາທາງບ່າວຕູນເນາະ. ບໍ່ຮູ້ວ່າເພິ່ນມີວຽກຫຍັງ ແລ້ວກໍເອີ້ນຫາບ່າວຝົນນະ. ບ່າວຝົນກໍຕອນນີ້ກໍກຳລັງເດີນທາງເນາະພີ່ນ້ອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ບ່າວຝົນກໍຖືວ່າເດີນທາງໄປຫາທາງບ່າວຕູນເນາະ ທີ່ບ້ານຫ້ວຍດຳໃໝ່. ບໍ່ຮູ້ວ່າເພິ່ນມີວຽກຫຍັງ ວຽກດ່ວນຫຍັງເນາະ ທີ່ວ່າລາວກໍໄດ້ໂທຫາບ່າວຝົນ ແລ້ວບ່າວຝົນກໍໄດ້ສອບຖາມ ແຕ່ວ່າເພິ່ນວ່າໃຫ້ມາກ່ອນ ແລ້ວເພິ່ນຈັ່ງຊິບອກວ່າຊິໃຫ້ບ່າວຝົນພາໄປໃສ. ພີ່ນ້ອງເອີຍ ຕອນນີ້ບ່າວຝົນກໍເດີນທາງເຄິ່ງທາງແລ້ວ ໃກ້ຈະຮອດບ້ານບ່າວຕູນ. ເອົາ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະ. ບ່າວຝົນກໍຊິຖ່າຍເປັນໄລຍະໆ ຫຼືໄປຖ່າຍໄປຕັດພາບທີ່ເຮືອນບ່າວຕູນກັນເລີຍພີ່ນ້ອງ. ໄປ ໄປພີ່ນ້ອງ ໃກ້ແລ້ວ ປະມານຫຼັກໜຶ່ງກໍຮອດເຮືອນບ່າວຕູນ. ທຳອິດບ່າວຕູນກໍໂທມາຢູ່ ແລ້ວບ່າວຝົນກໍຖາມວ່າເອົາລົດຈັກໄປບໍ່ ຫຼືເອົາລົດໃຫຍ່? ເພິ່ນວ່າເອົາລົດໃຫຍ່ ຢາກໃສ່ເຄື່ອງ ແຕ່ກໍບໍ່ຮູ້ວ່າເຄື່ອງຫຍັງເນາະ ເພາະວ່າບ່າວຕູນບໍ່ຍອມສະເຫຼີຍ ບໍ່ຍອມບອກໃຫ້ບ່າວຝົນຮູ້ເນາະພີ່ນ້ອງ. ບ່າວຕູນຊິເຊີໄພນ້ອງບອງບໍ່ ກະມີແຕ່ວ່າໄປເບິ່ງໄປລຸ້ນນຳກັນເນາະພີ່ນ້ອງ ໄປເບິ່ງພ້ອມໆກັນ. ຕອນນີ້ກະຮອດບ້ານບ່າວຕູນແລ້ວ. ທາງໜ້າກໍຈະເປັນບ້ານບ່າວຕູນນີ້ແຫຼະ. ນີ້ເດີ່ນບານ ຫຼືວ່າສະໜາມຟຸດບອນ ທີ່ວ່າທາງທີມງານສາຍບຸນລາວໃຕ້ກໍໄດ້ກະຊັບມິດກັບຄູອາຈານເຜົ່າກະຕູເນາະພີ່ນ້ອງ. ນີ້ຮອດແລ້ວ ຊື່ໄປກໍຈະເຂົ້າເມືອງຫັ້ນແຫຼະ ເຂົ້າເມືອງທ່າແຕງ ແລ້ວກໍລ້ຽວຊ້າຍນີ້ກໍເຂົ້າເຮືອນບ່າວຕູນ ຫຼືວ່າເຂົ້າບ້ານບ່າວຕູນເນາະພີ່ນ້ອງ. ໄປ ຮອດແລ້ວ ບ້ານຫ້ວຍດຳໃໝ່. ວ້າ ບັນຍາກາດສວຍ ບັນຍາກາດງາມມື້ນີ້. ຫຼັງບ້ານຫ້ວຍດຳໃໝ່ ຈະມີພູອ້ອມຮອບເນາະພີ່ນ້ອງ. ນີ້ຮອດ ທາງໜ້ານີ້ຈະແມ່ນດິນຂອງບ່າວຕູນ ນີ້ໆ ທາງໜ້ານີ້ເນາະພີ່ນ້ອງ. ນີ້ດິນຂອງບ່າວຕູນກັບນ້ອງບອງ. ນີ້ດິນບ່າວຕູນກັບນ້ອງບອງ. ປາໂທ້ ບັນຍາກາດຢູ່ໜ້າບ້ານບ່າວຕູນ ຫຼືວ່າໜ້າເຮືອນບ່າວຕູນເນາະ. ກາເຟເພິ່ນຈະຕາກເຕັມ. ປາໂທ້ ເພຫຼາຍເນາະບ່າວຕູນ. ສະບາຍດີເດີ ບ່າວຕຸນ. ສະບາຍດີເດີ. ໂດຍ ໂອ້ ແຕ່ງໂຕຫຼໍ່ນະມື້ນີ້. ບໍ່ຫຼໍ່ນະ ຄືເກົ່ານີ້ແຫຼະ. ທຳມະດາຫວາ? ທຳມະດາ. ເອົ້າ ໄປສອງຄົນເຮົາບໍ່? ເອົານ້ອງບອງເດ້. ໂອ້ ນ້ອງບອງບໍ່? ໃຫ້ໄປເອົານ້ອງບອງອີກ. ໂດຍ ກໍໃຫ້ນ້ອງເພິ່ນໄປນຳ. ໂອເຄ. ໄດ້ຍິນວ່ານ້ອງວ່າຢາກເມືອຫຼິ້ນເຊນະ. ກໍເລີຍວ່າພານ້ອງໄປຫຼິ້ນຊະ ຈັກມື້ຈັກໃດ. ໄປຊັອບປິງເນາະ ຈັກມື້. ໂດຍ. ໄປ ຊິພາໄປໃສນີ້ ບ່າວຕູນບໍ່ທັນບອກ. ຊິເມືອເຊ. ເມືອເຊ ເມືອ ເມືອຫຼິ້ນ. ເມືອຫຼິ້ນຫວາ? ພານ້ອງບອງໄປຫຼິ້ນເຊ. ບ່າວຝົນກໍຄິດວ່າໄປຊື້ເຄື່ອງ ບໍ່ແມ່ນເນາະ ໄປຫຼິ້ນ. ບໍ່ແມ່ນ ໄປຫຼິ້ນ. ໄປຫາ ບັດບໍ່ເຈັບເດ້? ບໍ່ເຈັບ ຢູ່ເຮືອນ ເພິ່ນບອກໄປຮັບ. ແມ່ນບໍ່? ໂດຍ. ໄປຊັ້ນ. ໄປ ຫາບ່າວຝົນອີກແລ້ວ ພີ່ນ້ອງເອີຍ ຂອບໃຈຫຼາຍໆເດີ. ໂດຍ ສ່ຽວ ຢຽບອັນນັ້ນນະ. ໝູ່ໝໍສ່ຽວ ສ່ຽວຮັກສ່ຽວແພງ ຂອບໃຈຫຼາຍ ໆ. ພຸ້ນ ຂຶ້ນທາງພຸ້ນ ແມ່ນທາງ ແມ່ນທາງນີ້ບໍ່? ບໍ່ ເຈົ້າຂີ່ທາງໜ້າບໍ່ ທາງຫຼັງບໍ່? ຂີ່ທາງຫຼັງ ຈັກໜ່ອຍນ້ອງບອງຂຶ້ນ ກໍຊິຂີ່ທາງຫຼັງກັບນ້ອງບອງ. ໂອເຄ ໂອເຄ. ບໍ່ເຈັບຂີ່ທາງໜ້າ. ເອົ້າ ເສຍສາກູຢູ່ນີ້ ພໍ່ກູຊອກບໍ່ເຫັນ. ໂອເຄເນາະ ໄປພີ່ນ້ອງ ຕອນນີ້ບ່າວຝົນກໍມາຮອດເຮືອນຂອງບ່າວຕູນເປັນທີ່ຮຽບຮ້ອຍ ແລ້ວກໍໄດ້ມາຮັບທາງບ່າວຕູນ ແລ້ວກໍ ໂດຍ ໄປຫານ້ອງບອງອີກ. ສະບາຍດີເດີ. ໂດຍ ໂດຍ ໄປຮັບນ້ອງບອງເພິ່ນ ເພາະວ່າຄວາມຝັນຂອງນ້ອງເລີຍວ່າ ຖ້າທີມງານເຮົາແບບວ່າ ນ້ອງເພິ່ນວ່າເພິ່ນຢາກເມືອເຊນະ ແບບ ໂອ້ ຢາກເມືອຫຼິ້ນ. ແມ່ນ ບໍ່ແມ່ນແຕ່ຢາກເມືອເຊດອກ ນ້ອງເພິ່ນບໍ່ເຄີຍໄປຮອດຕົວເມືອງເຊກອງຊ້ຳ. ແມ່ນ. ໂດຍ ກໍເລີຍມື້ນີ້ມີໂອກາດແບບວ່າມີວຽກຢູ່ເຊນະ ກໍເລີຍວ່າຊິ ເພາະວ່ານ້ອງເພິ່ນກໍພັກວຽກແດ່ ກໍເລີຍວ່າຖືໂອກາດນີ້ແຫຼະ ພານ້ອງເພິ່ນໄປ ໄປຫຼິ້ນ ໄປເບິ່ງຫັ້ນແຫຼະ ໃຫ້ນ້ອງເພິ່ນໄປເບິ່ງຫັ້ນນະ. ເປີດຫູເປີດຕາເນາະ. ແມ່ນ ເປີດຫູເປີດຕາໄປເບິ່ງນະຄອນປາກເຊເປັນແນວໃດນະ ປະມານນັ້ນແຫຼະ. ໂອເຄ ມີແຕ່ເປັນຫ່ວງນ້ອງເລື່ອງເມົາລົດນີ້ແຫຼະ. ເພາະວ່າຢູ່ພາກໃຕ້ເຮົາກໍຖືວ່າເປັນນະຄອນເນາະ ນະຄອນ ແມ່ນ ນະຄອນຫຼວງ ແມ່ນ ວ່າຊັ້ນຊະ. ເປັນເມືອງໃຫຍ່. ແມ່ນ ເມືອງໃຫຍ່ທີ່ສຸດເນາະພີ່ນ້ອງ. ເປັນຈັ່ງໃດກໍໄປຕັດພາບຢູ່ທີ່ເຮືອນນ້ອງບອງ ໄປ ເທື່ອກໍຊິໄປຮັບເອົາທາງບ່າວເຈັບນຳ. ແມ່ນ ກໍໄປຕັດພາບເຮືອນບ່າວເຈັບ. ແມ່ນ ໄປຕັດພາບເຮືອນບ່າວເຈັບ ແລ້ວກໍຊິໄປຕໍ່ໄປຮັບເອົານ້ອງບອງ ແລ້ວກໍຊິອອກເດີນທາງ. ໃສ່ບໍ່ອັນນີ້? ໄມ້ບໍ່? ໄມ້. ໄດ້ແລ້ວ ຈັກໜ້ອຍກ່ອນ. ໄປ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເນາະພີ່ນ້ອງ. ໄປ ໄປພີ່ນ້ອງ ຕອນນີ້ກໍຊິຮອດເຮືອນບ່າວເຈັບແລ້ວເນາະ. ຫຼາຍໆຄົນກໍອາດຍັງບໍ່ເຄີຍເຫັນເຮືອນບ່າວເຈັບ ດຽວບ່າວຝົນກໍຊິຖ່າຍເລີຍ ຊິເອົາໂອກາດນີ້ມາຖ່າຍເຮືອນທາງບ່າວເຈັບນຳ. ໄປພີ່ນ້ອງ. ເພິ່ນລໍ ເພິ່ນລໍ ຮອດເຮືອນບ່າວເຈັບແລ້ວ ບໍ່ຮູ້ວ່າຕື່ນຫຼືບໍ່ເນາະ ບ່າວເຈັບກໍຕື່ນສວຍບໍ່ຈັກ. ລອງບີບແກເບິ່ງ. ເຫັນຢູ່ ໝໍໂທມາເມື່ອກີ້ນີ້. ບໍ່ເຈັບບໍ່? ໂດຍ. ດຽວຊິລົງໄປເບິ່ງເພິ່ນ ໄປບຸກຮອດບ່ອນນອນເລີຍ. ບໍ່ເຈັບຢູ່ເຮືອນບໍ່? ແມ່ນ ເຮືອນ ເຮືອນ. ໄປພີ່ນ້ອງ ໄປເບິ່ງທາງບ່າວເຈັບ ບໍ່ຮູ້ຕື່ນຫຼືບໍ່. ໂອ້ ຕື່ນແລ້ວ ສະບາຍດີວ່າຈະ. ກຽມ ກຽມ ກຽມແລ້ວ ໄປ ບັດນີ້ເຮົາ ອັດປະຕູກ່ອນ ໄປເປີດຫູເປີດຕາ. ບ່າວຕູນວ່າຊິພານ້ອງບອງໄປເປີດຫູເປີດຕາມື້ດຽວ. ໂດຍ ຢ່າ ອ້າຍ. ຜູ້ໃດ? ອ້າຍບໍ່? ເສຍຫຍັງ? ສະບາຍດີເດີອ້າຍເດີ. ເກັບກາເຟ. ໂອ້ ເກັບກາເຟບໍ່? ກາເຟມັນບໍ່ໝາກແລ້ວ ເບິດແລ້ວ. ປົກກະຕິແລ້ວຢູ່ເຮືອນ ມາຍຸມາຍະກໍພໍໄດ້ຂາຍຢູ່. ໄປ ໄປກ່ອນ ໄປ ບ່າວເຈັບ. ບັນຍາກາດເນາະ ຕໍ່ໜ້າເຮືອນບ່າວເຈັບນີ້ແຫຼະ ເດັກນ້ອຍລູກຫຼານບ່າວເຈັບ. ເດີ່ນເຂົ້າ. ແມ່ນ ເດີ່ນເຂົ້າ ແລ້ວກໍມາຕັດພາບທີ່ເດີ່ນບ່າວເຈັບນີ້ ບໍ່ມີຫຍັງ ເດີ່ນເຂົ້ານີ້ກາເຟເຕັມ. ມາເບິ່ງເດີ່ນບ່າວເຈັບນີ້ ມີແຕ່ຖົງຢາງ ສະຕອກສະຕິງ. ໄປ ໄປ ມັນຊິຊ້າຈັ່ງໃດ. ໄປພີ່ນ້ອງ ຕອນນີ້ກໍມາຮັບເອົາທາງ ປະທານ ປະທານເຈັບ. ຫຼືວ່າບ່າວເຈັບເນາະ ເປັນທີ່ຮຽບຮ້ອຍ ແລ້ວກະຊິອອກໄປຮັບນ້ອງເດີມ ບໍ່ແມ່ນ ລາວໃຕ້ ບໍ່ແມ່ນນ້ອງເດີມ ໄປເວົ້ານ້ອງເດີມ ນ້ອງບອງ ໄປຮັບເອົານ້ອງບອງອີກເນາະ ໄປເວົ້ານ້ອງເດີມ ລືມ ຄົງເວົ້າກັບບ່າວເຈັບແລ້ວໄປຕໍ່ໃສ່ນ້ອງເດີມຫັ້ນນະ. ໄປຮັບເອົາທາງ ໄປ ໄປ ນ້ອງບອງ ເຈັບ ຈັບກ່ອນ ເອົາ ສາມສະຫາຍ ໄປດີເດີ ສາມສະຫາຍເດີ ໄປ ໄດ້ຂີ່ທາງໜ້າແລ້ວບັດນີ້ ເພາະວ່າມີນ້ອງບອງຂີ່ທາງຫຼັງເລີຍ. ສະບາຍ ແນວນັ້ນເປັນ ແນວນັ້ນມັນເປັນ ເບິ່ງທາງໜ້າເດີນເນາະ ມີແຕ່ກາເຟ ເດີນເພື່ອເຈັບນີ້ບໍ່ມີ ໃສ່ເປີດອັນນັ້ນ ບໍ່ໄດ້ ຕ້ອງບັນທຶກກ່ອນ. ກາເຟນີ້ຈົນຕາກແຖວນອກ ເສັ້ນທາງເລີຍເນາະ ມັນເຕັມ ຢຽບກໍບໍ່ເປັນຫຍັງ ຝົນ ຄັນມັນແຫ້ງບໍ່ ບໍ່ ລົດຈັກນີ້ຢຽບເລີຍ ບໍ່ເຈັບ. ບໍ່ ລົດໃຫຍ່ກໍບໍ່ເປັນຫຍັງ ຄັນມັນແຫ້ງ ຄັນມັນປຽກ ບໍ່ເປັນຫຍັງ ມັນປຽກມັນຊິຕິດ ແມ່ນໆ ຕິດຕີນ ເພາະວ່າມັນແຂງເລີຍ. ໜຶ່ງນີ້ມັນແຂງ ສອງນີ້ມັນແຫ້ງ ແລ້ວມັນບໍ່ຕິດໃສ່ຕີນລົດ. ເຮົາບໍ່ທັນກິນເຂົ້າເດ້ ຄືກັນ. ແມ່ນບໍ່? ຢ່າ ຢ່າ ເຮົາວ່າຊິອອກໄປ ຂ້ອຍຮູ້ທັນນະ ເລ່ຫຼ່ຽມພວກເຈົ້ານະ ຂ້ອຍຮູ້ທັນ. ອໍ ປົກກະຕິກໍບໍ່ໄດ້ກິນ ບໍ່ໄດ້ກິນ ໂອເຄ ໂອເຄ ກໍ ຮ້ານໃດມີແນະນຳແດ່ຢູ່ເຊ? ບໍ່ ແບບຊື້ ຂອງກິນຂອງສຸກເນາະ ກິນທຳມະດານັ້ນນະ ມາກິນ. ໂອເຄ ໂອເຄ ໄປ ເພາະວ່າໃຜກໍບໍ່ມີເງິນນະ ຄັນຊິເວົ້າກໍມີຢູ່ ມີໜ້ອຍ. ໄປ ຕັດພາບມາໄປທີ່ເຮືອນນ້ອງບອງເນາະ ໄປ ໄປ ນີ້ເຕັມກາເຟ. ນີ້ເຮືອນນ້ອງອີ່ຫຍັງລະ ນ້ອງອຳພອນບໍ່? ອຳພອນ ອຳພອນ ເຫັນບໍ່? ເຮັດໃໝ່ ອໍ ໃຫຍ່ເດ້ ໃຫຍ່ເຕີບ ຂະໜາດສ່ຳນີ້ໃຫຍ່ ຂອງບໍ່ຕູນນີ້ ກວ່ານີ້ອີກເນາະ ກວ່ານີ້ 18 ເສົາບໍ່ ບໍ່ຕູນ? ໂດຍ ກໍໄດ້ຮັບຄຳແນະນຳຈາກບ່າວຕຽງພຸ້ນແຫຼະ ເພິ່ນໄດ້ປຶກສາ ເພິ່ນແນະນຳ. ໂອເຄ ໄປ ໄປ ໄປໃຫ້ບ່າວຕູນໄປຂອບເລີຍ ພໍ່ແມ່ຫຍັງກໍ ຖ້າພໍ່ແມ່ເພິ່ນຍັງຢູ່ ຊິຂອບພໍ່ແມ່ເພິ່ນ ຊິຖ້າຢູ່ລົດເດີ. ໂດຍ ໂດຍ ຈະສະຕາດລິດນີ້ມັນຊິໄປ ໄປ. ກາເຟຫຼາຍນະບ່າວຝົນເນາະ ຫຼາຍ ເຕັມ ເຕັມເລີຍ ເປັນກາເຟນ້ອງບອງບໍ່ຈັກ. ໂອ້ຍ ນ້ອງບອງເພິ່ນຂາຍແລ້ວ ຂາຍດິບເລີຍຫວາ? ໂດຍ ເພິ່ນເກັບມາແລ້ວກໍຂາຍເລີຍ. ໂອ້ ບໍ່ເຈັບບໍ່ໄດ້ເປີດໃໝ່ຊັ້ນ. ຮະ? ບໍ່ທັນໄດ້ເປີດໃໝ່ຕິ ເນາະ. ນີ້ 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 ໜ້າຈະແມ່ນ ໄມ້ໂຕນີ້ ໂຕນີ້ເປີດແລ້ວ. ເປີດແລ້ວບໍ່ຢູ່ນີ້? ໄດ້ແລ້ວບໍ່? ໄດ້ແລ້ວ. ຄືວ່າຍັງບໍ່ທັນໄດ້? ໄດ້ແລ້ວ ໄດ້ແລ້ວ ນີ້ ໃສ່ຊອງແລ້ວບໍ່? ແມ່ນ. ໂອເຄ ໄປ ໄປຂອບພໍ່ແມ່ເພິ່ນບໍ່? ໂດຍ ກະຄືພໍ່ແມ່ເພິ່ນຍັງຢູ່ເຮືອນ ກະຊິໄດ້ຂອບ ແບບເຮົາໄປໄກເດ້. ແມ່ນໆ ບ່າວຕູນຄິດຖືກແລ້ວ. ເຮົາໄປໄກບໍ່ຂອບ ເອົາລູກເຂົາໄປໂລໆເລໆ ຈັ່ງໃດເພິ່ນຊິວ່າເນາະ. ແມ່ນ ເຮົາໄປໄກກະແນ່ນອນລະຕ້ອງໄດ້ຂອບ ແຕ່ເບິ່ງຊົງແລ້ວຄືຊິບໍ່ມີໃຜຢູ່ດອກຢູ່ເຮືອນນີ້. ເຂົາໄປຫາເຮັດວຽກເຮັດງານເນາະ. ແມ່ນ ຢ້ານແຕ່ນ້ອງບອງບໍ່ຈັກຢູ່ເຮືອນ. ນ້ອງບອງກໍບໍ່ຢູ່ບໍ່ຈັກ. ເພິ່ນຢູ່ ເພິ່ນຢູ່ ໄດ້ນັດຢູ່ບໍ່? ໂດຍ ນັດກັນແລ້ວມື້ວານນີ້. ໂອ້ ເດ້ ເກີບເປັນຫຍັງກະ ຊິໄດ້ເກີບໃໝ່ແລ້ວຈັກໜ້ອຍເບິ່ງ. ບັນຍາກາດເນາະ ຢູ່ເຮືອນນ້ອງບອງ. ເຄາະເຄາະປອກປອກ. ນ້ອງບອງ ຢູ່ໃນບໍ່? ຢູ່ໃນບໍ່ ຫຼືຢູ່ເທິງຫຼັງຄາ? ຊິແມ່ນນ້ອງເພິ່ນຈັ່ງແຕ່ງໂຕຢູ່ ປະຕູນໂທຫາເມື່ອກີ້ນີ້ ບອກວ່າທີມງານເຮົາຊິມາຮັບຊີ້ນະ. ນ້ອງເພິ່ນກໍຊິແມ່ນຕື່ນເຕັ້ນແລ້ວ ຊິມາເສ. ສະບາຍດີເດີ. ໂອ້ໂທ້ ໄປ ໃຫ້ ແລ້ວລະ. ອຸ້ຍ ຕ້ອງແບບພາບສະໂລເລີຍຢູ່ນີ້. ເຊີນ ບ່າວຕູນ ໄປ. ອ້າວ ບ່າວຝົນກະຖ້າລຸ້ນຢູ່ນີ້ ບໍ່ເຫັນນ້ອງອອກມາ. FC ກໍຖ້າລຸ້ນແລ້ວນີ້. ບ່າວຕູນນີ້ກໍແຕ່ງໂຕແບບສະບາຍໆ ແມ່ນ ແບບຮ້ອນເດ້ເມືອເຊເນາະ. ຮ້ອນ ຮ້ອນ ຢູ່ເຊຮ້ອນ ແຕ່ງໂຕແບບນຸ່ງໂສ້ງໃຫຍ່ ເສື້ອໃຫຍ່. ຮ້ອນ. ຄືບ້ານອ້າຍຕຽງຫັ້ນແຫຼະ ຮ້ອນ. ແມ່ນ ປາກເຊອຸບົນນີ້ບໍ່ຕ່າງກັນແຫຼະ ປາກເຊກັບອຸບົນຝັ່ງໄທບໍ່ຕ່າງກັນ. ບ່າວຕູນຄິດວ່າ ຈັ່ງວ່າແຫຼະ ບ່າວຝົນກໍບໍ່ເຄີຍໄປອຸບົນຈັກເທື່ອ. ຍັງບໍ່ມີໃຜເຄີຍໄປດອກ ທີມງານລາວໃຕ້ຍັງບໍ່ທັນມີໃຜເຄີຍໄປ ແຕ່ກໍ ວ່າ ປາໂທ້ ໂອ້ ຊຸດອັນນີ້ ຊຸດແບບເຫຼືອບໆແດ່. ສະບາຍດີເນາະ. ໂດຍ. ເອົ້າ ສະບາຍ ເປັນລົບຢູ່. ສະບາຍດີເດີ. ໂດຍ. ຈະໄດ້ມື້ນີ້ຕື່ນເຕັ້ນຢູ່ບໍ່? ບ່າວຕູນບອກຢູ່ບໍ່ວ່າຊິໄປໃສ? ຮູ້ຢູ່ບໍ່ນີ້ຊິໄປໃສ? ຮູ້. ຮູ້ບໍ່? ໂດຍ. ໄປໃສ? ເມືອຊອງບໍ່? ອ້າວ ບໍ່ແມ່ນແລ້ວຊັ້ນ. ເມືອເຊ. ເມືອເຊເນາະເພິ່ນວ່າ. ເຄີຍໄປບໍ່ເມືອເຊ? ບໍ່. ເອົ້າ ຈະໄດ້ກໍຢ່າລືມຕາມມືນຳກັນ. ແມ່ນ ເພິ່ນຮອດເຊແລ້ວ ເພິ່ນຊິເໝົາລົດບໍ່ ຫຼືແນວໃດກໍໄປເບິ່ງເນາະ. ລືມ. ໄປເບິ່ງ. ລືມຫຍັງ? ບໍ່. ເອົາຢາກ່ອນ. ຢາ ຢາແກ້ເມົາ. ເມົາລົດ. ຢາແກ້ເມົາ. ໂອ້ ຢາທີ່ອ້າຍນົກໃຫ້ມື້ນັ້ນ. ກຽມ ຢາພື້ນເມືອງບໍ່? ຢາພື້ນເມືອງ ຢາກິນນຳໄດ້ນີ້. ເໝາະ ນ້ອງບອງໃສ່ຊຸດນີ້ ມັນຫຼາຍສີນະ ປະສົມປະສານ. ເລືອກເອງເດ້. ແມ່ນບໍ່? ແຕ່ວ່າຂອງຜູ້ໃຫຍ່ຝາກມາ. ເອີ. ກໍເຫັນວ່າງາມອະນະ ເຫັນວ່າງາມ. ງາມ. ແຕ່ວ່າ ຄືວ່າເລືອກໃຫ້ນ້ອງຊະ ງາມ ແຕ່ງາມ ເປັນຕາແພງຢູ່ ເນາະ. ບໍ່ມີໃຜຢູ່ເຮືອນບໍ່? ເອື້ອຍ. ມີແຕ່ເອື້ອຍບໍ່? ພໍ່ແມ່ເດ້? ພໍ່ແມ່ນອນຢູ່ນາ. ວັນສີ ນາຄືກັນ. ໄປ ບ່າວຕູນພາໄປ. ວັນສີ ວັນສີຕອນແລງເພິ່ນຈະກັບ. ວັນສີຂອບພໍ່ແມ່ດອກ ວັນສີພານ້ອງໄປ. ຄັນພໍ່ແມ່ບໍ່ຢູ່ກໍໄປເລີຍ. ໂທຂອບກໍໄດ້. ບອກວັນສີແລ້ວ. ບອກວັນສີແລ້ວບໍ່? ໂດຍ. ນີ້ພີ່ນ້ອງເນາະ ນ້ອງເພິ່ນບອກຮຽບຮ້ອຍແລ້ວ. ຄິດວ່າພໍ່ແມ່ຍັງຢູ່ກໍຊິໄດ້ຂອບພໍ່ແມ່ໄປ. ໄປ ເອົາໄປໃສ່ກະເປົາ. ມາ. ນີ້. ຫຼືວ່າຊິກິນຢູ່ນີ້ ຈັກໜ້ອຍຢູ່ລົດກໍໄດ້. ກິນ ລົດກໍໄດ້. ກິນເຂົ້າແລ້ວບໍ່ນ້ອງບອງ? ຍັງ. ໂອ້ ຍັງ. ໄປຫາຊື້ກິນຢູ່ພຸ້ນກໍໄດ້. ອັດປະຕູກັນໝາໃຫ້ນ້ອງບອງກ່ອນ. ໂດຍ. ອັນນັ້ນຕອນເຂົ້າ. ຜູ້ສາວວັນສີ ຈັນສີບໍ່? ໃຊ່. ນີ້ຜູ້ສາວຈັນສີບໍ່? ມັນມັກຈັນສີ ກະຮະ ຮູ້ກັນນະ ກະລອງເລີຍຈັນສີ ຮະ. ເຕ້ຍ ສະແດງວ່າມັກຂອງສູງ. ໄປ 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 ຊິຂີ່ເບື້ອງໃດ ເບື້ອງນີ້ ຫຼືເບື້ອງພຸ້ນ? ເບື້ອງໃດກໍໄດ້. ໄປພີ່ນ້ອງ ເຊີນນ້ອງບອງ ວ່າທີ່ເຈົ້າສາວກັບເຈົ້າບ່າວ ວ່າທີ່ສາມີພັນລະຍາ ເວົ້າເກີນບໍ່ຈັກ. ບໍ່ເກີນ. ສະບາຍດີເດີ. ເອີ. ປ່ຽນຊຸດ ເຮົາຊຸດເກົ່າ. ຊຸດເກົ່າບໍ່? ບໍ່ຕິ ມັນຫຼາຍຊຸດຄືກັນເດ້ ບໍ່ເຈັບ. ເກົ່າ ແຕ່ວ່າອາບນ້ຳແລ້ວ. ຊາເນາະ. ເບິ່ງໂທລະສັບ ມັນຈະ ອັນນ່າ ວ່າແລ້ວ. ວ່າລືມໂທລະສັບ. ໄດ້ ໄດ້. ເອົາຂຶ້ນນີ້ນະ. ໂດຍ ໂດຍ. ຈັກໜ້ອຍກ່ອນ. ຮ້ອນ. ນ້ອງບອງເຄີຍໄປບໍ່? ເຄີຍເມືອເຊບໍ່? ບໍ່. ຄັ້ງແລກເນາະ ຄັ້ງແລກໃນຊີວິດ. ຄັ້ງແລກ. ໄປເຊຫັ້ນບໍ່ແມ່ນໄປທາງປາກຊ່ອງບໍ່? ໂດຍ. ເຄີຍໄປປາກຊ່ອງແລ້ວບໍ່? ປາກຊ່ອງເຄີຍໄປຮັບຈ້າງປີກາຍເດ້. ອໍ ມື້ນີ້ບໍ່ໄດ້ໄປຮັບຈ້າງນະມື້ນີ້ ໄປເປີດຫູເປີດຕາເພິ່ນວ່າ. ດົນໆເທື່ອຈັ່ງໄດ້ເອົາກັນ ກໍບໍ່ມີເວລາໄປ ມັນເຄີຍເຮັດວຽກຢູ່ຫັ້ນ. ແມ່ນໆ. ເອົ້າ ພໍ່ພີ່ນ້ອງ ມີແຕ່ວ່າທາງທີມງານເຮົາກະຊິໄດ້ເດີນທາງໄປເນາະ ເພາະທີ່ນີ້ກະຢາກສວຍແດ່ ແລ້ວກະ 11 ໂມງລະ ສາມຮອດພຸ້ນກະ 2 ຊົ່ວໂມງຊະ ໄລ່ສູງສ່ຳນັ້ນລະ. ຖືວ່າ ຄ່ອຍໄປຄ່ອຍມາ. ແມ່ນ ຖືວ່າຈຸດປະສົງກະໄປຫຼິ້ນເນາະ ບ່າວຕູນ. ໂດຍ ໄປຫຼິ້ນ ໄປເປີດຫູເປີດຕານ້ອງເພິ່ນ. ແມ່ນ ພານ້ອງ ແຕ່ວ່າບ່າວຝົນກໍບໍ່ຮູ້ເດ້ວ່າໄປໃສຫັ້ນນະ ທຳອິດ. ກໍເລີຍໄດ້ມາຖາມທາງ ກໍຢ່າລືມຕິດຕາມທັງທຸກຊ່ອງເລີຍ ບ່າວເຈັບ ບ່າວຝົນ ບ່າວຕູນ ເຮົາກໍອັບເດດໄປນຳກັນໄປເລື້ອຍໆ ຮອດພຸ້ນພີ່ນ້ອງເອີຍ. ເປັນຈັ່ງໃດກໍຝາກເບິ່ງ ຝາກຕິດຕາມ ແນວນັ້ນໄດ້ມັນເປັນ ຝາກເບິ່ງ ຝາກຕິດຕາມຊ່ອງຂອງບ່າວຝົນເນາະ ຫຼືວ່າຄລິບແລກທີ່ວ່າໄປຫຼິ້ນກັບນ້ອງບອງ ແລ້ວກໍທີມງານເຮົາທາງບ່າວເຈັບ ບ່າວຕູນເນາະ ພີ່ນ້ອງ. ເອົາ ຈັ່ງໃດກໍເດີນທາງໄປ ໄປ ໄປ ເປັນ ມັນເຢັນຢູ່ດອກ ຕໍ່ພີ່ນ້ອງ. ລໍ ກິນຢາແລ້ວບໍ່ນ້ອງບອງ? ຍັງ ກິນນີ້ ຢາແກ້ເມົາ. ເມົາລົດບໍ່ນ້ອງບອງ? ເມົາ ເມົາບໍ່? ຢູ່ໃສລະຢາ? ເມົາຂີ່ ອອກໄປຂີ່ຢູ່ນອກເດີ. ຮ້ອນ. ບ່າວຝົນນີ້ ກິນເທົ່າໃດນ້ອງບອງ? ຊອງບໍ່? ດົນລະອ້າຍລົງໄຫ້. ກິນໄດ້ບໍ່ນີ້ ຄົນແກ້ຢາ? ກິນຢູ່ນອກ. ກິນຢູ່ນອກບໍ່? ກິນຢູ່ນອກເພື່ອໄດ້ຖອນໃສ່ ກີຕານະ. ບໍ່ວ່າແຄ່ຢາ. ເອົາ ຊັ້ນໄປພຸ້ນແຫຼະ ມັນໄດ້ຈອດຢູ່ເມືອງພຸ້ນແຫຼະ. ຍັງດີແຫຼະ ໄດ້ໄປຫຼິ້ນໄປທ່ຽວ. ໂອເຄແລ້ວ ເຮົາເຮັດຕອນມີໂອກາດວ່າຊັ້ນຊະ. ເຮົາມີໂອກາດເຮັດກໍເຮັດ ມີໂອກາດໄປທ່ຽວກໍໄປທ່ຽວ. ບ່າວຝົນນີ້ໄປຕະຫຼອດ ຂີ່ລົດຕະຫຼອດ. ມື້ນັ້ນກໍໄປສົ່ງຄົນບໍ່ສະບາຍອີກ. ເມື່ອຄືນນີ້ເບິດຄືນ ໄປໃສ? ຢູ່ສຸກສາລາເດ້ ຄົນລົ້ມຢູ່ບ້ານ ຕຳງົວ. ໂອ້ ໄຫ້ຢູ່ໂຮງໝໍ. ໃຜເດ້? ປີກຍ່ອຍ. ປີກຍ່ອຍ. ໂອ້ ອ້າຍຜູ້ນັ້ນບໍ່? ແມ່ນ. ໂອ້ ເຕັມ ຫຍິບແຖວປາກເພິ່ນ. ອັນນີ້ ອີຫຍັງປີກຍ່ອຍ? ປີກຍ່ອຍນະ ແບບ ຊ່າງໄປກັບ ຊ່າງກັບໄອ້ຄູນນະ ແຕ່ວ່າລູກນ້ອງຂອງຊ່າງອີກ ເຂົາເອີ້ນປີກຍ່ອຍ. ປີກຍ່ອຍນະ ແນວນັ້ນ. ເຮົາເອີ້ນ ມັນເປັນເນາະ ໄຫ້ ໂອ້ ຢູ່ໂຮງໝໍ ແບບຕຳງົວ. ແມ່ນ ຕຳງົວ. ບ່າວຝົນກໍເລີຍພາໄປ. ແມ່ນ ເຂົາມາເອີ້ນ. ໂອ້ ດີແລ້ວຊັ້ນ ບ່າວຝົນ. ປ່ຽນຢາງລົດອີກຢູ່ຫັ້ນ ລົດແບບ ລົດຢາງແຕກຫັ້ນນະ ລົດຮຸນໄດຫັ້ນ ລົດອັນນີ້ນ້ອງເອົາໄປມື້ຄືນ. ນ້ອງຊາຍເອົາໄປ. ແມ່ນ 12 ໂມງບໍ່ 11 ໂມງ ພໍດີເມືອ ໄດ້ເມືອ ໄປແຕ່ 8 9 ໂມງ 10 ໂມງ. ຜູ້ໜຶ່ງອີກໂທ ບັດນີ້ໃຫ້ໄປສົ່ງຢູ່ໂຮງໝໍ ເກີດລູກ ບໍ່ທັນແລ້ວ ເຮົາຢູ່ໂຮງໝໍແລ້ວ ລູກເຮືອນຕິດກັນນີ້ ຍັງເຢັດຫັ້ນ. ໂດຍໆ ເມຍເກີດລູກຢູ່ຫັ້ນ. ຄົນບ້ານອູ່ມ. ແມ່ນ ບໍ່ທັນ ບັດນີ້ຄົງຢູ່ໂຮງໝໍຊັ້ນ ພໍດີເກີດຢູ່ເຮືອນເລີຍພຸ້ນນະ. ແຕ່ວ່າກໍປອດໄພດີຕິ? ແມ່ນ. ປອດໄພດີບໍ່? ປອດໄພດີ. ເຫັນຢູ່ເຂົາລົງ ບາດເບິດໜ້າຢ່າງລູກ. ໜ້າລູກບໍ່? ແມ່ນ. ທຳມະຊາດເນາະ ແບບວ່າບໍ່ແມ່ນແພດບໍ່ແມ່ນໝໍນະ. ບາດເບິດ ຕາມນີ້ ສະຕິເດ້ນ້ອງ. ເຮົາເຄີຍໄປສົ່ງແບບໝູ່ເຮົານີ້ນະ ຜູ້ຍິງຫັ້ນນະ ຄ້າຍໆຄືຫຼານນີ້ ເມັດຄຳ ລາວໄຫ້ຢູ່ຫັ້ນແຫຼະ ລາວວ່າເຈັບ. ແພດກໍວ່າ ໂອ້ ເຈົ້ານາຍແຮ່ງຊິເຈັບ ຂັດເຂົ່າອີກ. ແຮ່ງຢ້ານ. ລຳບາກເນາະ ຜູ້ຍິງເນາະ. ລຳບາກຫັ້ນແຫຼະ. ຊີວິດຜູ້ຍິງນີ້ລຳບາກ. ເຂົາບອກວ່າໃຫ້ຮັກພໍ່ແມ່ ຮູ້ວ່າແມ່ຮັກເຮົາຫຼາຍສ່ຳໃດ. ເພິ່ນຜ່ານຄວາມເຈັບປວດເນາະ. ຖືພານີ້ 9 ເດືອນ ເຮົາບໍ່ເຄີຍເສຍຄ່າຈັກເທື່ອ. ດຽວນີ້ນີ້ໄປນອນບ້ານພັກຄືນໜຶ່ງກໍເສຍເງິນ ຄິດເອົາແຕ່ສ່ຳນັ້ນ. ແລ້ວກໍຄິດເບິ່ງຍາມທີ່ເຮົາເກີດມານີ້ ແມ່ເຮົາຊິມ່ວນບໍ່ ຄືຈັ່ງຊັ້ນ. ສະນັ້ນແຫຼະຕ້ອງຮັກແມ່ຫຼາຍທີ່ສຸດ. ແມ່ນໆໆ. ເຂົາເຈົ້າຮູ້ວ່າຖືພາໜັກສ່ຳໃດ ເຈົ້າລອງເອົານ້ຳ ອັນນີ້ ໝາກພ້າວນີ້ໄປຫ້ອຍໄວ້ 9 ເດືອນ ຊິໜັກສ່ຳໃດ. ຕະຫຼອດເວລາແລ້ວເນາະ. ມັນເປັນ ອັນນັ້ນເດ້ ນອນກໍຍາກ. ສະນັ້ນແຫຼະ ແມ່ເຮົານີ້ບໍ່ຄວນລືມ ບໍ່ຄວນປະລະເລີຍ. ດີແທ້ຄືມື້ນີ້ນີ້ ເສຍດາຍແມ່ ບ່າວຕູນນີ້ບໍ່ວ່າງນີ້ ຄັນວ່າງໄປນຳກັນ. ຄັນໄປນຳກັນກໍຊິມ່ວນດີ. ໄວ້ໂອກາດໜ້າກ່ອນ ບ່າວເຈັບ ມີແມ່ ເຮົາເຄີຍສັນຍາແຫຼະກັບບ່າວຕູນ. ມີແມ່ບ່າວຝົນ ແມ່ບ່າວເຈັບ ບ່າວຕູນ ມື້ໜຶ່ງເນາະ. ນ້ອງເປັດ ຕີກັນ. ກໍແມ່ບ່າວເຈັບລະຊິຕາຍກ່ອນ ເຖົ້າແຮງ. ແມ່ບ່າວຕູນຄືກັນ ແມ່ບ່າວຝົນລະໄດ້ປຽບ. ໂອເຄ ບໍ່ວ່າຫຼາຍໃຫຍ່ຫ່າງ ພີ່ນ້ອງ ເດີນທາງຕໍ່ເນາະ. ຈົບຄລິບໄປເລີຍບ່າວເຈັບ. ໂອເຄ ພໍ່ພີ່ນ້ອງ ທາງທີມງານເຮົາກໍຊິຈົບຄລິບກ່ອນເນາະ. ພໍ້ກັນຄລິບໜ້ານະ. ບໍ່ຮູ້ວ່າຜູ້ໃດຊິສຳເລັດກ່ອນ ແຕ່ວ່າຝາກເປັນກຳລັງໃຈໃຫ້ນຳກັນພີ່ນ້ອງເນາະ ພໍ້ກັນ ຄລິບໜ້າ ຄລິບໜ້າເນາະ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ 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 ເດີນທາງກ່ອນພີ່ນ້ອງເນາະ ໄປ ໄປ ເທົ່ານັ້ນ ໃຫ້ມັນເປັນໝວດ.